ຈະໃຫ້ອະໄພແບບໃດກັບຫົວໃຈທີ່ຖືກຖິ້ມ? ອາດມີຫຼາຍໆຄົນທີ່ຕອນນີ້ກຳລັງເລີກກັບແຟນ ຫຼື ກຳລັງຖືກຄົນທີ່ຮັກຖິ້ມ, ອາດໃຊ້ເວລາເປັນເດືອນ ເປັນປີ. ບາງຄົນຮັກກັນຫຼາຍ ເຖິງຂັ້ນຊິແຕ່ງງານກັນ. ແຕ່ເຮົາທຸກຄົນກໍຮູ້ດີແລ້ວເນາະວ່າ ອະນາຄົດເປັນສິ່ງທີ່ບໍ່ແນ່ນອນ. ບາງຄົນຮັກຫຼາຍກໍລືມທີ່ຈະລືມຍາກ ດ້ວຍການປະຊົດປະຊັນຊີວິດຕົວເອງ ໄປລົງທີ່ເຫຼົ້າ ທີ່ເບຍ ໄປລົງທີ່ຢາ ໄປລົງທີ່ສິ່ງບໍ່ດີຕ່າງໆນານາຢູ່ໃນໂລກນີ້. ບາງຄົນກໍຫາແຟນໃໝ່ທີ່ຄິດວ່າຕ້ອງດີກວ່າເກົ່າ ເຮັດໃສ່ແຟນເກົ່າສາລະພັດດ້ວຍຄວາມແຄ້ນ. ເຊິ່ງວິທີພວກນີ້ເປັນວິທີທີ່ຜິດຫຼາຍເນາະ ແລະກໍບໍ່ເປັນທາງອອກທີ່ດີເລີຍ. ຄົນທີ່ກຳລັງຖືກຄົນຮັກຖິ້ມ ຫຼື ກຳລັງອົກຫັກ ມື້ນີ້ອາດຈະກິນບໍ່ໄດ້ ນອນບໍ່ຫຼັບ ເຮັດຫຍັງກໍບໍ່ມີຄວາມສຸກ. ເຮົາອາດຈະໄດ້ຍິນຫຼາຍໆຄົນໃນໂລກນີ້ວ່າເນາະ ຖ້າມຶງອົກຫັກ ມຶງກໍຕ້ອງໄປກິນເຫຼົ້າກິນເບຍໃຫ້ຫຼາຍ ເພື່ອມຶງຊິເມົາ ແລະ ມຶງຊິລືມມັນ. ບາງຄົນກໍວ່າ ຖ້າມຶງມີແຟນໃໝ່ ມຶງກໍຕ້ອງໄປມີແຟນຫຼາຍໆຄົນ ເພື່ອມຶງຊິບໍ່ໄດ້ເສຍໃຈ. ເພາະຄວາມຮັກມັນເຈັບປວດ, ຄວາມຮັກມັນບໍ່ດີ, ຄວາມຮັກມັນຈອມປອມ. ອາດຈະມີຫຼາຍໆຄົນເວົ້າແບບນີ້. ບາງຄົນກໍບອກວ່າແຄ້ນນີ້ຕ້ອງຊຳລະ ເຮັດໃຫ້ເຂົາເຈັບຄືທີ່ເຂົາເຮັດໃຫ້ເຮົາເຈັບ. ບາງຄົນກໍບອກວ່າແຊັດໄປດ່າ ແຊັດໄປປະຈານເຂົາ ເຮັດໃຫ້ເຂົາເສຍຊື່ສຽງຕ່າງໆນານາ. ການທີ່ເຈົ້າເກັບຄວາມເຈັບປວດ ເກັບຄວາມອຶດອັດໃຈ ມື້ໜຶ່ງເຈົ້າກໍຕ້ອງຊຳລະມັນຢູ່ດີ. ນ້ຳກົດບໍ່ພຽງແຕ່ທຳລາຍສິ່ງທີ່ມັນຖືກ ແຕ່ມັນທຳລາຍເຖິງພາຊະນະທີ່ມັນໃສ່. ຄວາມແຄ້ນກໍເຊັ່ນດຽວກັນ. ຖ້າເຮົາເບິ່ງທາງວິທະຍາສາດ ຫຼື ທາງການແພດ, ຄວາມເສົ້າ, ຄວາມຊັງ, ຄວາມຮ້າຍ, ຄວາມແຄ້ນ ນັ້ນມັນຫຼັ່ງຮໍໂມນທີ່ເປັນສານພິດຕໍ່ຮ່າງກາຍຂອງເຮົາຫຼາຍໆຢ່າງ. ຄວາມກຽດຊັງບໍ່ຊະນະຄວາມກຽດຊັງໄດ້, ແຕ່ສິ່ງທີ່ຊະນະຄວາມກຽດຊັງໄດ້ນັ້ນກໍຄືຄວາມຮັກ. ຄວາມຮັກເທົ່ານັ້ນທີ່ລະຫຼອມຄວາມກຽດຊັງໄດ້. ຮັກທີ່ຂ້ອຍເວົ້ານີ້ບໍ່ແມ່ນວ່າເຮົາອົກຫັກແລ້ວຈະສະແຫວງຫາຄວາມຮັກໃໝ່. ກ່ອນທີ່ເຮົາຈະຜ່ານຈຸດຈຸດໜຶ່ງ ຫຼືວ່າຜ່ານຂັ້ນຕອນໜຶ່ງຂອງຊີວິດ, ກ່ອນທີ່ເຮົາຈະກ້າວເຂົ້າໄປຫາເລເວວໃໝ່ຂອງຊີວິດຂອງເຮົານັ້ນ, ເຮົາຕ້ອງຈະໄປໂຟກັສກັບວຽກງານ, ໄປໂຟກັສກັບຊີວິດຂອງເຮົາ ຫຼືວ່າເຮົາຈະຢູ່ເປັນໂສດ ດ້ວຍການຕັ້ງໃຈເຮັດວຽກ, ຕັ້ງໃຈຫາຄວາມຝັນທີ່ເຮົາຕັ້ງເປົ້າໝາຍໄວ້. ທຸກໆຢ່າງທີ່ເຮົາຈະຜ່ານຈຸດໆນັ້ນໄດ້ ກໍຄືການໃຫ້ອະໄພ. ຕົວຢ່າງ, ການໃຫ້ອະໄພກໍປຽບເໝືອນລົດບັນທຸກຄັນໜຶ່ງ. ຖ້າເຮົາບັນທຸກເຄື່ອງທີ່ໜັກ ແລະກະເຄື່ອງທີ່ຫຼາຍ, ແຕ່ຖ້າເຮົາຍອມທີ່ຈະເອົາອອກເທື່ອລະໜ້ອຍ, ເທື່ອລະໜ້ອຍ, ມັນກໍອາດຈະເຮັດໃຫ້ລົດຂອງເຮົານັ້ນເບົາຂຶ້ນ ແລະ ເຮັດໃຫ້ການໄປຮອດຈຸດໝາຍ ຫຼືວ່າການເດີນທາງຂອງເຮົານັ້ນສະດວກ ແລະກະສະບາຍຂຶ້ນ. ການໃຫ້ອະໄພກໍປຽບເໝືອນລົດບັນທຸກເຊັ່ນກັນ. ຖ້າເຮົາຮູ້ຈັກການໃຫ້ອະໄພ, ຄວາມຮັກຂອງເຮົານັ້ນກໍຈະສູງສົ່ງ, ຮັກແບບບໍ່ມີເງື່ອນໄຂ, ຮັກແບບອິດສະຫຼະ. ສົມມຸດ ຖ້າເຈົ້າມີລູກ ແລະ ລູກເຈົ້າຕ້ອງຈາກເຈົ້າໄປ, ໄປຮຽນຢູ່ຕ່າງປະເທດເປັນເວລາ 5 ປີ 10 ປີ, ແຕ່ຖ້າເຈົ້າຮັກເຂົາ, ເຈົ້າກໍຕ້ອງປ່ອຍເຂົາໄປ, ເພາະໃຫ້ເຂົາໄປມີອະນາຄົດທີ່ດີ, ໄປຕາມຫາຝັນຂອງເຂົາ ແລະ ເພື່ອຊີວິດທີ່ດີຂອງເຂົາໃນອະນາຄົດ. ແຟນເຈົ້າກໍຄືກັນ, ຖ້າເຂົາບໍ່ມີຄວາມສຸກທີ່ຈະຢູ່ກັບເຈົ້າ, ເຈົ້າກໍຕ້ອງຄວນປ່ອຍເຂົາໄປ. ແຕ່ຖ້າຫາກເຂົາມີຄວາມສຸກກັບເຈົ້າ, ເຂົາກໍຈະຢູ່ກັບເຈົ້າ. ແຕ່ຖ້າເຈົ້າຮັກເຂົາແທ້ໆ, ເຈົ້າຕ້ອງເຄົາລົບການຕັດສິນໃຈຂອງເຂົາ, ປ່ອຍໃຫ້ເຂົາໄປມີຊີວິດທີ່ດີກວ່າກັບຄົນໃໝ່ທີ່ເຂົາເລືອກ. ຖ້າມື້ໜຶ່ງບໍ່ແມ່ນຄູ່ກັນ, ເຖິງເຈົ້າຊິເອົາໂສ້ມາລ່າມມາດຶງກັນໄວ້, ມື້ໜຶ່ງເຈົ້າກໍຕ້ອງເລີກກັນຢູ່ດີ. ຖ້າບໍ່ເລີກມື້ນີ້, ເຈົ້າກໍຕ້ອງເລີກ 5 ປີ 10 ປີຂ້າງໜ້າ. ແນ່ນອນ, ຖ້າເຈົ້າເລີກ 5 ປີ 10 ປີຂ້າງໜ້າ, ເຈົ້າກໍອາດຈະເຈັບຫຼາຍເທົ່າພັນເທົ່າກວ່າມື້ນີ້. ແຕ່ຖ້າເປັນຄູ່ກັນແທ້, ເຖິງຈະຢູ່ທຸກມຸມໂລກ ຫຼືວ່າຊັງກັນເລີກກັນໄປຈັກປີ, ມື້ໜຶ່ງກໍຕ້ອງກັບມາຄົບກັນ, ມາລົມກັນຄືເກົ່າ, ຖ້າຄົນຈະແມ່ນຄູ່ກັນ. ມັນອາດຈະເປັນບົດຮຽນໃຫ້ເຮົາໄດ້ເຂົ້າຫຼາຍໆຢ່າງ, ບາງທີກໍເຮົາຮັກບໍ່ເປັນ ຫຼືວ່າບາງທີກໍເຂົາຮັກບໍ່ເປັນ, ມັນອາດຈະມີຫຼາຍໆກໍລະນີ. ຄົນຈະເລີກກັນ ບໍ່ແມ່ນວ່າຢູ່ໆແລ້ວຊິເລີກກັນແບບບໍ່ມີເຫດຜົນ, ແບບບໍ່ໄດ້ຄິດ. ຄົນທີ່ເຮົາຈະເລີກກັນ ມັນກໍຕ້ອງມີເຫດຜົນ, ມັນກໍຕ້ອງມີສິ່ງທີ່ເຮົາຄິດມາໄວ້ຫຼາຍໆ. ບາງທີເຮົາກໍສູ້ມານຳກັນຫຼາຍໆເດືອນ, ຫຼາຍໆປີ, ຈົນເຖິງຂັ້ນທີ່ວ່າເຮົາທົນນຳກັນບໍ່ໄຫວ, ມື້ໜຶ່ງເຮົາກໍຕ້ອງເລີກກັນ. ສຸດທ້າຍນີ້ກໍຂໍເປັນກຳລັງໃຈໃຫ້ແກ່ທຸກໆຄົນ ແລະ ຂໍໜູນໃຈທຸກໆຄົນທີ່ກຳລັງຖືກຖິ້ມ ຫຼື ກຳລັງອົກຫັກ. ເຮົາຕ້ອງຮູ້ຈັກການປ່ອຍວາງ, ເພາະວ່າເຮົາຕ້ອງເຊື່ອເລື່ອງພົມລິຂິດ. ມື້ໜຶ່ງຖ້າແມ່ນຄູ່ກັນ, ມັນອາດຈະມາພົບກັນຄືເກົ່າ. ແຕ່ຖ້າບໍ່ແມ່ນຄູ່ກັນ, ເຖິງຈະເອົາໂສ້ ເອົາກະແຈມາມັດກັນໄວ້, ມັນກໍບໍ່ຢູ່, ເພາະວ່າມັນບໍ່ແມ່ນຄູ່ກັນ. ແລະ ສິ່ງສຳຄັນເຮົາຕ້ອງຮູ້ຈັກຄຳວ່າໃຫ້ອະໄພ.